ສະບາຍດີທຸກຄົນ, ມື້ນີ້ສາຍຝົນຈະພາທຸກຄົນມາເບິ່ງສວນເຂົາປູກວ່ານຫາງຈໍລະເຂ້, ເປັນສວນທີ່ໃຫຍ່ ແລະ ກວ້າງແຮງ, ຕັ້ງຢູ່ທີ່ເມືອງຄຸນໝິງ ສປປ ຈີນ. ວ່າແຕ່ເປັນຫຍັງເຂົາຈຶ່ງປູກຫຼາຍເອົາແທ້ເອົາວ່າທຸກຄົນນີ້ນະ, ຕົ້ນກໍໃຫຍ່ແຮງໆ, ສາຍຝົນເຫັນກໍງົງຄືກັນ. ຢູ່ບ້ານເຮົາກໍເຫັນເຂົາເຈົ້າປູກແບບຫຼາຍຢູ່ ແຕ່ວ່າມັນບໍ່ຫຼາຍຫຍັງປານນີ້ຫັ້ນນະທຸກຄົນ. ສ່ວນຫຼາຍເຂົາກໍຈະປູກຕາມໜ້າເຮືອນໜ້າຊານຫຍັງປະມານນີ້, ແຕ່ວ່າຢູ່ຈີນນີ້ ປູກຈົນຮອດຕີນເຂົາພຸ້ນນະທຸກຄົນ, ຈົນສຸດແສງຕາແທ້ວ່າ. ແລະ ບໍ່ແມ່ນວ່ານຫາງຈໍລະເຂ້ຕົ້ນທີ່ນ້ອຍໆເດ້ທຸກຄົນ, ເປັນຕົ້ນທີ່ແບບໃຫຍ່ແຮງ. ທຸກຄົນມາເບິ່ງຄວາມໃຫຍ່ຂອງມັນເນາະ, ນີ້ສາຍຝົນຈະມາແກະໃຫ້ເບິ່ງເລີຍເນາະ. ສ່ຳຝ່າມືສາຍຝົນພຸ້ນນະທຸກຄົນ, ນີ້ແກະໃຫ້ທຸກຄົນໄດ້ເບິ່ງເລີຍທຸກຄົນ, ທາງໃນມັນເນາະ. ນີ້ເນື້ອວ່ານຫາງຈໍລະເຂ້ຄືແບບຫຼາຍແຮງທຸກຄົນພຸ້ນນະ. ທຸກຄົນຮູ້ບໍ່ວ່າເຂົາເຈົ້າເອົາໄປເຮັດອີ່ຫຍັງນີ້ນະ? ສາຍຝົນກໍແບບງົງຢູ່ເນາະ. ຢູ່ບ້ານເຮົານີ້ເຂົາກໍຊິມາແບບປະຄົບແຂ້ງປະຄົບຂາເຮົາເວລາລົດເລາະລົດລົ້ມນະທຸກຄົນ, ແລ້ວກໍເອົາມາທາໜ້າຫຍັງທຳມະດາ. ແຕ່ວ່າຢູ່ຈີນນີ້ເຂົາສາມາດເຮັດໄດ້ຫຼາຍຢ່າງເລີຍທຸກຄົນ. ດຽວສາຍຝົນຈະພາທຸກຄົນມາເບິ່ງໂຮງງານມັນເລີຍເນາະທຸກຄົນ, ມາບຸກໂຮງງານມັນເລີຍມື້ນີ້. ດຽວເຮົາມາຕາມຫາຄຳຕອບກັນເລີຍເນາະ ວ່າເຂົາປູກວ່ານຫາງຈໍລະເຂ້ຫຼາຍປານນັ້ນ ເຂົາເຈົ້າມາເຮັດອີ່ຫຍັງແດ່, ມີຄຸນປະໂຫຍດຫຍັງແດ່. ຈາກສວນມາຫາໂຮງງານນີ້ກໍບໍ່ໄກປານໃດເນາະທຸກຄົນ, ແຕ່ວ່າກໍໄກເຕີບ, ຂີ່ລົດປະມານ 2 ຊົ່ວໂມງນີ້ແຫຼະທຸກຄົນ. ເປັນໂຮງງານທີ່ແບບວ່າໃຫຍ່ແຮງທຸກຄົນ. ພວກເຮົາກໍໄດ້ເຂົ້າມາເບິ່ງ ກໍກຳລັງເຫັນເຂົາເຈົ້າເອົາວ່ານຫາງຈໍລະເຂ້ທີ່ແບບວ່ານຳເອົາມາຈາກສວນຫັ້ນນະ ມາເຂົ້າໂຮງງານນີ້ທຸກຄົນ. ອັນນີ້ກໍຄືຂັ້ນຕອນທີ່ເຂົາກຳລັງລ້າງເພື່ອຈະເອົາເຂົ້າໂຮງງານເພື່ອຜະລິດຂັ້ນຕອນຕໍ່ໄປເນາະ. ຄືສາຍຝົນກໍສົງໄສເນາະ, ມີຄວາມຢາກຮູ້ຢາກເຫັນ ຢາກເບິ່ງຂັ້ນຕອນການຜະລິດຂອງເຂົາເຈົ້າເນາະ, ກໍເລີຍຂໍອະນຸຍາດເຂົາເຈົ້າເຂົ້າໄປເບິ່ງ ເຂົ້າໄປຖ່າຍເນາະ, ເຂົາເຈົ້າກໍໃຫ້ເຂົ້າໄປເບິ່ງເນາະ. ຢາກຈະບອກວ່າມັນເປັນອີ່ຫຍັງທີ່ແບບວ່າເບິ່ງເພີນແຮງທຸກຄົນ. ເຮົາເບິ່ງຂັ້ນຕອນການຜະລິດອັນວ່ານຫາງຈໍລະເຂ້ຫັ້ນນະທຸກຄົນ. ນີ້ ຫຼັງຈາກທີ່ວ່າເຂົ້າມາແລ້ວເນາະ, ເຮົາກໍຈະເຫັນເຂົາເຈົ້າແບບເອົາກາບມັນອອກໂດຍເຄື່ອງຈັກທີ່ທັນສະໄໝ, ແລ້ວກໍເຫັນແຕ່ວຸ້ນອັນຂາວໆ ອີ່ຫຍັງຂອງມັນຫັ້ນແຫຼະທຸກຄົນ. ສາຍຝົນກໍຖ່າຍໄດ້ແຕ່ຢູ່ທາງນອກເນາະທຸກຄົນ, ບໍ່ສາມາດເຂົ້າໄປທາງໃນໄດ້, ແຕ່ວ່າເຂົ້າໄດ້ ແຕ່ວ່າຕ້ອງຮັກສາຄວາມສະອາດ, ໃສ່ຖົງມື ຖົງຕີນ ໃສ່ໝວກ ແລ້ວກໍລ້າງມື ໃສ່ເຈວຢ່າງຄັກແນ່ ເພື່ອຮັກສາຄວາມສະອາດປອດໄພເນາະທຸກຄົນເນາະ. ນີ້ ສາຍຝົນກໍໄດ້ຂໍອະນຸຍາດເຂົາເຈົ້າເຂົ້າໄປ ໃສ່ເສື້ອແບບ ຄືທ່ານໝໍເລີຍທຸກຄົນ. ນີ້ເຫັນບໍ່? ປ້າ ປານຄົນຕິດໂຄວິດເອົາຊື່ໆນີ້ແຫຼະ. ເຫັນບໍ່ທຸກຄົນ ຄືດັອກເຕີບໍ ວ່າຊັ້ນ. ຂໍແຕະບາດໜຶ່ງວ່າຊັ້ນ ກ່ອນເຂົ້າໄປເບິ່ງເນາະ. ຢາກຈະບອກວ່າເຂົາໃສ່ໃຈຄວາມສະອາດອີ່ຫຼີທຸກຄົນ ຢູ່ໂຮງງານນີ້ຫັ້ນນະ. ມື້ນີ້ກ່ອນຈະເຂົ້າໄປໄດ້ນີ້ ໃສ່ເກີບກໍຕ້ອງປະມານສອງສາມຊັ້ນພຸ້ນນະ. ຫຼັງຈາກນັ້ນເຮົາກໍໄດ້ມາຫ້ອງທຳອິດເນາະທຸກຄົນ, ເຮົາຈະເຫັນເຄື່ອງມືທີ່ແບບວ່າທັນສະໄໝ ເທັກໂນໂລຢີເຂົາເຈົ້ານີ້ຄືແບບວ່າ ທຸກຄົນ ກໍຈະສັ່ງການໂດຍລະບົບຄອມພິວເຕີ. ໂອ້ຍ ຢາກຈະບອກວ່າແບບນີ້ມັນງ່າຍແຮງ ເຂົາເຈົ້າເຮັດຫັ້ນນະ ເຫັນບໍ່? ເຂົາກໍອະທິບາຍໃຫ້ສາຍຝົນຟັງຫັ້ນແຫຼະ, ສາຍຝົນກໍບໍ່ເຂົ້າໃຈດອກ, ມີແຕ່ອືເນາະ ອືເນາະໄປຫັ້ນແຫຼະເນາະ. ນີ້ ອັນນີ້ກໍຄື ເດທຸກຄົນ ມັນກໍເຂົ້າມາໂດຍຂັ້ນຕອນການບົດແລ້ວ, ບັດນີ້ບົດອັນທາງໃນອັນນະ ວ່ານຫາງຈໍລະເຂ້ຫັ້ນນະ. ຫຼັງຈາກນັ້ນເນາະ ເຂົາກໍມາປະສົມເນາະ, ສົມມຸດວ່າເຂົາມີຜະລິດຕະພັນຕົວໃດຕົວໜຶ່ງ ມັນກໍຕ້ອງມີສ່ວນປະສົມຂອງມັນຫັ້ນນະທຸກຄົນ. ອັນນີ້ກໍຄືຂັ້ນຕອນການຊັ່ງເນາະ ວ່າຜະລິດຕະພັນຕົວນັ້ນມັນໄດ້ຈັກກຣາມ, ມັນໄດ້ບັນຈຸເທົ່າໃດຫຍັງ. ຕົວນີ້ເຂົາຄືກະໂຕໃຫ້ມັນຖືກຕ້ອງໂດຍລະບົບຄອມພິວເຕີເທັກໂນໂລຢີທີ່ທັນສະໄໝ. ໃນທີ່ສຸດກໍອອກມາແລ້ວທຸກຄົນ. ອັນນີ້ກໍຄືເປັນຜະລິດຕະພັນຕົວຢ່າງທີ່ສາຍຝົນໄດ້ເຂົ້າໄປຖ່າຍໃຫ້ເບິ່ງເນາະ ວ່າກວ່າຈະໄດ້ຜະລິດຕະພັນທີ່ມີຄຸນນະພາບອັນໜຶ່ງນີ້ ມັນຕ້ອງໄດ້ຜ່ານຂະບວນອີ່ຫຍັງຕ່າງໆຫຼາຍໆຢ່າງ. ທີ່ສຳຄັນກໍຄືເລື່ອງຄວາມສະອາດປອດໄພຂອງໂຮງງານຂອງເຂົາເຈົ້າ ກໍຄືແບບໃສ່ໃຈສຸດໆທຸກຄົນ. ເຊິ່ງອັນນີ້ກໍເປັນຕົວຢ່າງຜະລິດຕະພັນອັນໜຶ່ງທີ່ວ່າດັງແຮງຢູ່ໃນຈີນ, ທຸກຄົນສາມາດເຂົ້າໄປເສີດຢູ່ໃນແອັບຂອງຈີນໄດ້ເລີຍນີ້. ກໍຈະມີຫຼາຍໂຕທຸກຄົນ ເຫັນບໍ່? ຫຼາຍຢ່າງແຮງທີ່ວ່າເຂົາເຈົ້າຜະລິດອອກມານະທຸກຄົນ. ເປັນໂຮງງານທີ່ເຂົາເຈົ້າຮັບຜະລິດຢູ່ໃນຈີນ ທີ່ເຮັດມາຈາກວ່ານຫາງຈໍລະເຂ້ເນາະທຸກຄົນເນາະ. ແລະກະເຮົາໄດ້ເຂົ້າມາເບິ່ງຫ້ອງຜະລິດຕະພັນອາຫານຂອງເຂົາເຈົ້າ, ບໍ່ແມ່ນອາຫານ, ເປັນຜະລິດຕະພັນເຄື່ອງໃຊ້ຂອງເຂົາເຈົ້າເນາະທຸກຄົນ. ບໍ່ແມ່ນພຽງແຕ່ເຄື່ອງທາໜ້າອີ່ຫຍັງຢ່າງດຽວເນາະ, ມັນມີຫຼາຍຢ່າງ. ສາຍຝົນກໍບໍ່ຄິດບໍ່ຝັນອີ່ຫຼີເນາະທຸກຄົນ ວ່າວ່ານຫາງຈໍລະເຂ້ຈະມີຄຸນປະໂຫຍດຫຼາຍອີ່ຫຍັງປານນີ້ເນາະ. ມັນບໍ່ພຽງແຕ່ວ່າເປັນເຄື່ອງສຳອາງຢ່າງດຽວເດີທຸກຄົນ, ນອກຈາກໂລຊອກໂລຊັນ ທາຜິວ ຄຣີມບຳລຸງແລ້ວ ມັນກໍຍັງເປັນຢາປົວພະຍາດອີ່ຫຍັງໄດ້ອີກເນາະ. ເວລາເຮົາກິນແລ້ວ ເຮົາກໍຈະແກ້ຊ້ຳນອກຊ້ຳໃນອີ່ຫຍັງປະມານນີ້. ແລ້ວກໍຜະລິດຕະພັນພຸ້ນນະ ຫຼາຍແຮງທຸກຄົນ, ໄດ້ເຂົ້າມາເບິ່ງພຸ້ນນະ. ກໍຄືຜະລິດຕະພັນບາງໂຕນີ້ ທຸກຄົນອາດຈະເຫັນແລ້ວກໍຊື້ໃຊ້ແລ້ວຢູ່ປະເທດລາວຂອງເຮົາເນາະ. ຫຼາຍໆຄົນກໍແບບວ່າ ຍັງລັງເລ ຍັງບໍ່ໝັ້ນໃຈເນາະວ່າ ໂອ້ຍ ເອົາມາແຕ່ຈີນນີ້ມັນຊິດີບໍ່ ຈັ່ງຊັ້ນຈັ່ງຊີ້. ຄືສາຍຝົນມາບຸກໂຮງງານແລ້ວທຸກຄົນ, ກໍຄືໂຮງງານຂອງເພິ່ນ ຄືນອກຈາກມີຄຸນນະພາບແລ້ວ ຍັງເປັນໂຮງງານທີ່ມີຊື່ສຽງ ແລ້ວກະດາລາຈີນຄົນດັງຂອງຈີນ ເຂົາກໍມາຜະລິດຢູ່ໂຮງງານນີ້ຫຼາຍແຮງເນາະທຸກຄົນເນາະ. ອັນນີ້ສາຍຝົນກໍໄດ້ມາລອງມາສຳຜັດຜະລິດຕະພັນຂອງເຂົາເຈົ້າເນາະທຸກຄົນ, ກໍຄືມັນຄັກແຮງທຸກຄົນ. ໃນໂອກາດຕໍ່ໄປກໍສາຍຝົນກໍອາດຈະເປັນເຈົ້າຂອງແບຣນ, ກໍສາຍຝົນກໍຊິມາຜະລິດແບຣນຢູ່ນີ້ເນາະທຸກຄົນເນາະ, ຊິເປັນ CEO ເດ້. ສຳລັບຄົນລາວຄົນໃດທີ່ວ່າຢາກເປັນເຈົ້າຂອງແບຣນ ຫຼືວ່າຢາກເຮັດຜະລິດຕະພັນຂອງຕົວເອງ ກໍສາມາດຕິດຕໍ່ມາທາງຫາໂຮງງານຂອງເພິ່ນ ໃຫ້ເພິ່ນເຮັດໃຫ້ ແລ້ວກໍນຳເຂົ້າລາວໄດ້ເລີຍເນາະທຸກຄົນເນາະ. ສຳລັບຄລິບນີ້ກໍບາຍບາຍທຸກຄົນ, ພົບກັນໃນຄລິບຕໍ່ໄປ.